ມາເຈີເພິ່ນອີກແລ້ວພີ່ນ້ອງ ເຈົ້າພາວເວີແທັກ ເພິ່ນໃສ່ແທນເລີມາ ພຸ້ນ ເພິ່ນລົດກ່ຽວຢູ່ລຸ່ມພຸ້ນເດ້ ເພິ່ນບັນທຸກລົດກ່ຽວມາ. ດຽວຈັກໜ້ອຍເຮົາຈະລົງໄປເບິ່ງພີ່ນ້ອງເອີຍ ຄລິບວິດີໂອນີ້ກັບປ້າວີທີ່ແດນລາວຄືເກົ່າ. ມາເບິ່ງໄອ້ລົດພວງຂອງເພິ່ນກ່ອນ ລົດແກ່ ລົດລາກ ໄອ້ພາວເວີແທັກນີ້ ເພິ່ນວ່ານີ້ເນາະ. ສຸດຍອດເລີຍພີ່ນ້ອງ ເບິ່ງແມ ດຸມ ຄັນເກົ່າຄັນເດີມ ຕອນລຸຍນາພຸ້ນລະວ່າ ຕອນໄຖ. ນີ້ ນ້ຳມັນກໍຢາກຊຶມໄປແດ່ຕິ ຈະເປັນພາສາຈີນ ອ່ານບໍ່ອອກ LX 704 ສຳລັບລຸ້ນນີ້. ໂອ້ ທາງໜ້າບໍ່ມີໃບດຸດໃບດັນ ບໍ່ມີ ໃສ່ໄອ້ບັ້ງເຫຼັກ ບັ້ງຖ່ວງ ເຫຼັກຖ່ວງລຸ້ນນີ້ພີ່ນ້ອງ. ຮູ້ສຶກວ່າຈະເຫັນແຕ່ຄັນດຽວນີ້ເດ້ ຢູ່ ສປປ ລາວນີ້ນະ. ສົງໄສເພິ່ນນຳມາຈາກຈີນ. ເພິ່ນເອົາມາໃສ່ໄວ້ພວງແທນເລີ. ນີ້ຊ່ວງທ້າຍເພິ່ນນະ ເປັນສຳລັບບັນທຸກລາກລົດກ່ຽວ. ອັນນີ້ແມ່ນມັອກຂອງເພິ່ນ. ໂອ້ ຄັນໃດກໍຈົນວ່າແອ່ນລະຕົວນີ້ນະ. ຈອດໄວ້ຢູ່ລິມທາງນີ້ເລີຍ. ດຽວເຮົາຈະລົງໄປເບິ່ງພຸ້ນ ເພິ່ນກຳລັງເອົາເຂົ້າໃສ່ກະສອບຢູ່ທາງນັ້ນນັ້ນ. ດຽວໄປເບິ່ງບັນຍາກາດການກ່ຽວຂອງເພິ່ນອີກພີ່ນ້ອງ. ຮູ້ສຶກວ່າຈະເປັນ DC 93G ຫຼືອະໄລນີ້ແຫຼະ. ເບິ່ງໃກ້ໆອີກເທື່ອໜຶ່ງກ່ອນ. ຢູ່ໃນຊ່ວງລະຫວ່າງກຳລັງເອົາເຂົ້າໃສ່ກະສອບພີ່ນ້ອງ. ດຽວເຮົາລໍໃຫ້ເພິ່ນເອົາເຂົ້າໃສ່ກະສອບແລ້ວ ກໍຈັ່ງລົງໄປເບິ່ງຢູ່ນຳໄຮ່ນາຂອງເພິ່ນອີກເທື່ອໜຶ່ງ. ລີລາການກ່ຽວຂອງເພິ່ນອີກເທື່ອໜຶ່ງກ່ອນ. ປ່ອຍໃສ່ກະສອບແບບຢູ່ເທິງຕາຝັ່ງ ຢູ່ເທິງລິມທາງນີ້ເລີຍ. ປັບ ຮຽບຮ້ອຍ ທັງໝົດກະໄດ້ຢູ່ 19 ກະສອບ ສຳລັບເຕັມອຸ້ມຂອງ DC 93G ພີ່ນ້ອງ. ຊືດ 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 ລົດເຄນເລີຍ. ຍົກປຶບ ວາງລົງ ປັບ ສະໄຕເກົ່າສຳລັບໂຊເຟີຂອງເຮົາ ແມ່ນ ເອົ້າ ຊຸດນີ້ບໍ່ໄດ້ໃສ່ແວ່ນຕາເນາະ ສົງໄສລືມແວ່ນຕາມັ້ງ. ເຮັດຈັ່ງໃດ ໂຍກຖອຍຫຼັງ ຕັ້ງລຳໃໝ່. ໂອ້ ເຈົ້າຂອງນາເພິ່ນກະຖ້າຢູ່ກັບລິມທາງພີ້ກະໄດ້. ນາຢູ່ໃກ້ທາງເດ້. ໂອ້ ເຂົ້າລາວເປັນໝາກດີເດ້ພີ່ນ້ອງ. ດຽວລົງໄປເບິ່ງໃກ້ໆກ່ອນ. ຄືວ່າແໜ້ນຢູ່ເດ້ເຂົ້າເພິ່ນນີ້ນະ. ມາແລ້ວ ເຮົາມາລຸຍກັນຕໍ່ພີ່ນ້ອງເອີຍ. ເອົາເອີຍ ຊິໄດ້ຫຍຸ້ມບໍ່ນາແບບນີ້ນະ? ອາດຈະບໍ່ໄດ້ຫຍຸ້ມປານໃດຄືເກົ່າແຫຼະພີ່ນ້ອງ ເພາະວ່າມັນມີຕັ້ງແບບຕັ້ງເນີງໆຢູ່ ອາດຈະໄດ້ຄວດໆໆໆຫັ້ນລະຫວາ. ເອົາ ດຽວເຮົາມາຮັບຊົມກັນຕໍ່. ເອີຍ ໄອ້ເຈົ້າ DC 93G ສຳລັບລຸ້ນນີ້ເປີດປະທຸນຄືເກົ່າ. ໂອ້ ເຂົ້າລາວເປັນໝາກດີໄດ໋ພີ່ນ້ອງ. ເອົາ ເຮົາມາແລ່ນຄຽງຂ້າງກັນອີກບາດໜຶ່ງກ່ອນ ກັບປ້າວີນີ້ແຫຼະພີ່ນ້ອງເອີຍ. ງານໃດງານນັ້ນ ແລ່ນຢ່າງດຽວ ບໍ່ມີໂດນບິນເດ້. ກໍມີແຕ່ລະແລ່ນຄຽງຂ້າງເພິ່ນແບບນີ້ນີ້ລະບໍ. ອາຍະ ເຂົ້າລາວຄືເປັນໝາກດີແທ້ລະເຮີ. ງາມເດ້ ເຂົ້າຕູ້ນີ້ນະ. ສຳລັບຈຸດນີ້ກໍຄອງສີ່ພີ່ນ້ອງເອີຍ. ໂອ້ ເດີມໆຄືເກົ່າ. ສຳລັບຄັນນີ້ນີ້ 2 ເມັດ 80 ຫຼື 3 ເມັດ ບໍ່ແນ່ໃຈ. ປາກເພິ່ນຄືວ່າກວ້າງໆຢູ່ເດ້ລະ. ເອີຍ ທັງຫຼັງນີ້ກໍເປີດ ທັງຂ້າງນີ້ເປີດແບບສາຍພານໂຄໂລເລີຍ. ເອີ ສຸດຍອດບໍ່ພີ່ນ້ອງ? ໂຕທ້າຍເດ້. ໂອ້ ບໍ່ໄດ້ຢູ່ກາງຮ່ອງພໍປານໃດວ່າ. ທ້າຍນີ້ຮູ້ສຶກວ່າຈະຕົກອອກຂ້າງຮ່ອງໜ້ອຍໜຶ່ງນີ້. ເຮົາມາເບິ່ງໂຕທີ່ເພິ່ນຜ່ານມານີ້ເນາະ ອາດຈະຢູ່ຂ້າງຮ່ອງແດ່ ບໍ່ກາງພໍປານໃດ. ເຂົ້າລາວກໍເປັນໝາກດີແຕ່ພີ່ນ້ອງ ແຕ່ບໍ່ແນ່ໃຈວ່າເຂົ້າພັນໃດ. ບໍ່ໄດ້ຖາມເພິ່ນ ຮູ້ແຕ່ວ່າເປັນເຂົ້າເປືອກຂາວເດ້. ຫຼຽວໄປຫ່ວງສະຫຼາງເລີຍ. ແໜ້ນດີ. ເອົາ ເຮັດຈັ່ງໃດ ສອດປຸດ. ແລ່ນແບບໃດ ຕີໂຄ້ງມາເອົາຟາກຝັ່ງນີ້ເລີຍມັ້ງ. ດີ ແມ່ນແທ້. ແລ່ນລຽບປ່າມາເລີຍ ຕີໂຄ້ງເຂົ້າແລວໃໝ່ເລີຍທັນທີທັນໃດ. ໂອ້ ສຸດຍອດແຕ່ໂຊເຟີແຫຼະພີ່ນ້ອງເອີຍ. ປານໄອ້ຂີ່ຊ້າງວະ. ໂອ້ຍ ບໍ່ຍອມໃສ່ອັນແວ່ນຕາເລີຍ ໝວກກະບໍ່ມີໝວກ ມີແຕ່ອັນຜ້າຄຸມ ປານຂີ່ຊ້າງໂຊເຟີກໍໄດ້ ພຸ້ນ ນັ່ງໂຄຢູ່ເທິງພຸ້ນເລີຍ ສຸດຍອດ ສຸດຍອດ ເຂົ້າກະ ໂອ້ ເກືອບກ່ຽວບໍ່ທັນເນາະ ເຂົ້ານີ້ເນາະ ມັນເກືອບມັນລົງແລ້ວໂຕນີ້ນະ ສຸດຍອດເດີພີ່ນ້ອງ ສະແດງວ່າອາດຈະລໍຄິວຍາວເດ້ນີ້ ເຂົ້ານີ້ມັນເປັນຕາກ່ຽວແຕ່ຫຼາຍມື້ແລ້ວນີ້ນະ ແຕ່ວ່າລາວອາດຈະຈອງຄິວຫັ້ນນະ ເພາະວ່າລົດມັນມີໜ້ອຍເດ້ ຄິດວ່າໜ້າຈະໄດ້ຄິວມື້ນີ້ ເອົາ ຫຍຸມກັນຕໍ່ ເອົາ ຈັງຫວະນີ້ຫຍຸມ ຫຍຸມ ຫຍຸມ ກວດເຂົ້າເຕັມປາກ ອູ້ ເກືອບ 3 ເມັດພີ່ນ້ອງເອີຍ ປາກຂອງເພິ່ນນີ້ນະ ປາກກ່ຽວ ປານຂີ່ຊ້າງໄວ້ບ່າວເອີຍ ໄປ ອູ້ ສຸດຍອດເລີຍ ໂຊເຟີຜູ້ນີ້ເປັນໂຊເຟີຮັບຈ້າງພີ່ນ້ອງ ບໍ່ແມ່ນເຈົ້າຂອງລົດແທ້ ພຸ້ນ ເຈົ້າຂອງລົດຢູ່ເທິງຕາຝັ່ງພຸ້ນ ນີ້ໂຊເຟີຮັບຈ້າງ ຄິດວ່າໜ້າຈະໄດ້ໄລ່ໜຶ່ງ 50,000 ກີບ ສຳລັບຄ່າໂຊເຟີນີ້ເນາະ ເອົາ ດຽວເຮົາຈັ່ງລັດເບິ່ງຟາກນີ້ອີກທີໜຶ່ງກ່ອນບາດນີ້ ອູ້ ຄັກຫຼາຍ ຍັງມີອີກຈຸດໜຶ່ງເດ້ ນີ້ ນາຂອງເພິ່ນນີ້ຖືວ່າຫຼາຍເຕີບເດ້ ປະມານເຮັກຕາໜຶ່ງພຸ້ນແຫຼະນີ້ນະ ຫຼືວ່າ 10 ກວ່າໄລ່ພຸ້ນບໍ່ຈັກ ຍາວໄປພຸ້ນ ຂອງເຈົ້ານີ້ເນາະ ຂອງພໍ່ຕູ້ນີ້ ພໍ່ຕູ້ຜາຍນີ້ນະ ຢູ່ຄອງ 4 ພີ່ນ້ອງ ຈຸດນີ້ ສຸດຍອດເລີຍ ເຂົ້າລາວງາມເດ້ປີນີ້ນະ ໂອ້ ໄດ້ໃຈດີແທ້ເນາະ ຄວາມໄວເພິ່ນກໍບໍ່ໄດ້ອັນນັ້ນປານໃດເດ້ ລະອຽດລະອໍຢູ່ ກໍບໍ່ໄດ້ໄວພໍເທົ່າໃດເນາະ ພໍດີກັບຈັງຫວະເຂົ້າເນີ້ງໆຫັ້ນນະ ການກ່ຽວຂອງເພິ່ນ ໂອ້ ສວຍຫຼູ ສວຍຫຼູ ຈຸດນີ້ກໍລາຄາເກົ່າລາຄາເດີມພີ່ນ້ອງເອີຍ ໄລ່ໜຶ່ງ 500,000 ກີບ ສຳລັບຈຸດນີ້ນີ້ເນາະ ລາຄາເກົ່າລາຄາເດີມ ຕັ້ງແຕ່ປີທີ່ແລ້ວພຸ້ນແຫຼະ ລາຄາ 500,000 ກີບນີ້ນະ ສຳລັບຄ່າລົດກ່ຽວ ເພາະວ່າເຂົ້າກ່ຽວງ່າຍ ແລ່ນສຳບາຍຢູ່ ວ່າລົ້ມກໍບໍ່ລົ້ມ ກໍພໍດີຕັ້ງ ແລ້ວກໍເນີ້ງໆໜ້ອຍໜຶ່ງບາງຈຸດດອກຫວາ ເອົາ ມາຊົມກັນຕໍ່ ສາວໃສ່ປາກ ລຸ້ນນີ້ແບບຝ້າຍໃສ່ປາກເລີຍນະ ກວດ ກວດ ກວດເອົາ ບໍ່ໄດ້ຫຍຸມດອກພີ່ນ້ອງ ມັນບໍ່ແມ່ນເຂົ້າລົ້ມ ເພາະວ່າຈະໄດ້ຫຍຸມ ລຸ້ນນີ້ລະແມ່ນກວດເອົາ ອາຍະ ສຸດຍອດ ວ້າ ເທ່ຫຼາຍ ໄອ້ໂຊເຟີນີ້ນະ ບໍ່ຍອມໃສ່ໝວກເລີຍ ໂຄດຫຼໍ່ເລີຍວະ ໄປ ລຸ້ນນີ້ຍາວ ເປັນຈັ່ງໃດ ຊອດປຸດ ເອົາຮອດຂີ້ເຟືອງເກົ່າຂຶ້ນໄປພ້ອມ ເພື່ອຄວາມລະອຽດ ເອົາໄປລ້າງທໍ່ເດ້ ໄປຕີໂຄ້ງເຂົ້າແລ້ວໃໝ່ ອູ້ ສຽງດັງບໍ່ທຳມະດາພີ່ນ້ອງເອີຍ ຄັນຢູ່ໃກ້ໆນີ້ແສບຫູເລີຍ ອັນນີ້ເຮົາຢູ່ໃນຄລິບຊື່ໆໄດ໋ນີ້ໄດ໋ ໄປ ເປີດຂ້າງຢ່າງເຢັນສະບາຍ ໂອ້ ໃກ້ຊິແລ້ວລະ ສຳລັບແລ້ວນີ້ນະ ດຽວຈັ່ງຕໍ່ແລ້ວໃໝ່ອີກເທື່ອໜຶ່ງ ຢູ່ໃນຊ່ວງລະຫວ່າງເດືອນພຶສຈິກາພີ່ນ້ອງ ປີ 2025 ບັນຍາກາດການກ່ຽວເຂົ້າມາໃຫ້ທຸກທ່ານໄດ້ຕິດຕາມກັນຕໍ່ອີກ ສຳລັບຈຸດນີ້ເນາະ ສຳລັບໄອ້ເຈົ້າ DC 93 ໄປ ຊອດປຸດໄປເລີຍບາດນີ້ ໄປ ຕີໂຄ້ງເຂົ້າແລ້ວໃໝ່ ໂອ້ ຂີ້ຝຸ່ນໄງ່ຕະຫຼົບເລີຍເວີຍ ວ້າ ຈັງຫວະນີ້ເປັນຈັ່ງໃດ ສະໂລບໍ່? ໄດ້ກວດໃສ່ປາກຄືເກົ່າ ຢາກລົ້ມໜຶ່ງໆໜ້ອຍໜຶ່ງ ສຳລັບຈຸດນີ້ນີ້ ໄປ ເຂົ້າລາວກໍເກືອບຟະແລ້ວເດ້ນີ້ນະ ກຳລັງຊິລົ້ມແລ້ວເດ້ ມັນຢາກຟະໄປໜ້ອຍໜຶ່ງລະ ກໍຄືວ່າແຫຼະພີ່ນ້ອງເອີຍ ລົດມັນມີໜ້ອຍ ອາດຈະລໍຄິວຫຼາຍມື້ເກີນໄປ ເຂົ້າຈົນແກ່ເຕັມທີ່ແລ້ວນະ ເກືອບມັນອັນລົງລະ ເພາະວ່າເນື່ອງຈາກວ່າລໍລົດກ່ຽວນີ້ລະຫວາ ລົດກ່ຽວຍັງມີໜ້ອຍພີ່ນ້ອງ ຍັງບໍ່ທັນໄດ້ພຽງພໍຕໍ່ຄວາມຕ້ອງການຂອງຊາວໄຮ່ຊາວນາຢູ່ ສປປ ລາວນີ້ນະ ມີກໍມີແຕ່ຄູໂບຕ້າລຸ້ນນີ້ແຫຼະພີ່ນ້ອງ ທັງໆທີ່ຢູ່ໃນພື້ນທີ່ນີ້ ນານີ້ໄຮ່ໃຫຍ່ເດ້ ທັງໃຫຍ່ທັງຍາວເດ້ ຄັນຊິວ່າແລ້ວກໍໄດ້ ແຕ່ວ່າບໍ່ມີລົດລຸ້ນໃຫຍ່ມາລົງເນາະ ມີແຕ່ລົດຄູໂບຕ້າລຸ້ນລັກສະນະນີ້ແຫຼະ ເຂດໃດເມືອງໃດກໍຄືກັນ ສຳລັບຢູ່ ສປປ ລາວນີ້ນະ ມາຕີໂຄ້ງມາ ໂອ້ ເດປາກ ຍໍຫົວຂຶ້ນປານໂຕເຕົ່າເວີຍ ຖອຍ ມາ ຢຸດ ວາງລົງ ຫຍຸມເຂົ້າໃສ່ປາກທັນທີທັນໃດ ບໍ່ຕ້ອງລໍຊ້າ ເອີຍ ເຕັມປາກເຕັມຄຳ ອາຍະ ເຂົ້າງາມປານນີ້ ແລ່ນໄວຫຼາຍກໍບໍ່ໄດ້ ດຽວມັນຊິແຄ້ນ ແລ່ນສ່ຳນີ້ນີ້ພໍດີງາມແລ້ວ. ໂອ້ ງາມບໍ່ພີ່ນ້ອງ? ເຂົ້າເພິ່ນນະ ສະອອນເດ້ເນາະ ເຂົ້າເພິ່ນນະ ພຸ້ນນະ ເບິ່ງຮວງໃດຮວງໃດກໍເປົາ ບໍ່ຫ່າງບໍ່ຖີ່. ຈຸດນີ້ເປັນນາດຳເດ້ພີ່ນ້ອງ ລືມບອກວ່າເປັນນາດຳ ດຳໄດ້ດີ ກະງາມສຳລັບເຂົ້າເພິ່ນນີ້ເນາະ ດຳໄດ້ແລ້ວກະຮັກສາໄດ້ເນາະ ຮັກສາຫຍ້າແລ້ວກະໃສ່ປຸ໋ຍໄດ້ກະ ຫ້ວຍ ງາມເດ້. ເລື່ອງນ້ຳນີ້ບໍ່ຕ້ອງໃຫ້ເວົ້າ ເຂດທົ່ງຮາມນີ້ພີ່ນ້ອງ ອຸດົມສົມບູນ ບໍ່ມີຂາດຈັກເທື່ອ. ສຳລັບນ້ຳໃນພື້ນທີ່ຂອງນາທົ່ງຮາບນີ້ເນາະ. ໄປ ທ່ຽວຕໍ່ ຍັງອີກໜ້ອຍໜຶ່ງ ອາດຈະແລ່ນອີກສອງຖ້ຽວພຸ້ນລະມັ້ງ. ແຫຼມໆຢູ່ ສະແດງວ່າແບ່ງເຄິ່ງບໍ່ທໍ່ກັນ. ຫຶ ມີໜູບໍ່ເນາະຈຸດນີ້ນີ້? ຫຶ ມີຫຍັງຄືວ່າດີ້ນແງກໆຢູ່ມື້ກີ້ນີ້? ໂອ້ ໜູຫຍັງວະ? ເອີຍ ໂອ້ຍ ໜູເດ້ ແມ່ມາໄລ່ໜູ. ໂອ້ ຢຽບບໍ່ທັນມັນ ໄລ່ກະທື່ບໜູຢູ່ມື້ກີ້ນີ້ນະ. ໂອ້ ຢ່າວ່າເດີ ມີໜູເດ້ຈຸດນີ້ນະ. ເອົາ ລອງເບິ່ງສາກສຸດທ້າຍນີ້ ຍັງເຫຼືອບໍ່? ໄປໃສລະມື້ກີ້ນີ້ນະ? ຢູ່ໃນນີ້ແຫຼະ. ໂອ້ ແຕ່ວ່າຫຼາຍແຕ່ໜູທ້ອງຂາວມັ້ງ. ມີແຕ່ໜູທ້ອງຂາວ. ເດ້ໆໆ ໜູທ້ອງຂາວ ໜູທ້ອງຂາວ ຢູ່ໃນຫັ້ນເດ້. ໜູທ້ອງຂາວ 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 ໜູ ໜູທ້ອງຂາວ ນີ້ ໜູທ້ອງຂາວ ເອົາໂລດ ເອົາຢູ່ຫວາ? ໜູທ້ອງຂາວວ່າໜູພຸກ ເອົາ ຈັບເອົາເບິ່ງນີ້ ຫາງມັນນີ້. ໜູຫຍັງບໍ່ແນ່ໃຈ ຈັບເບິ່ງດູ ໄລ່ທື່ບສອງບາດສາມບາດຍັງບໍ່ຕາຍເສີຍ. ໜູທ້ອງຂາວເນາະ. ບໍ່ແມ່ນໜູພຸກ ໜູທ້ອງຂາວພີ່ນ້ອງເອີຍ. ໂອ້ ແລ່ນຍ່ຳຈົນເມື່ອຍ. ສຳເລັດໄປລັອກໜຶ່ງ. ຍັງເຫຼືອອີກຜືນໃຫຍ່ບາດນີ້ນະ. ສຳເລັດເສັດສິ້ນບາດນີ້. ຈັງຫວະນີ້ເອົາເຂົ້າໃສ່ກະສອບ. ຈັງຫວະເອົາເຂົ້າໃສ່ກະສອບ. ໂອ້ ເຕັມລົດກະບະເພິ່ນເລີຍເດ້. ເພິ່ນກຳລັງຈະເອົາເຂົ້າໄປລົງ. ໂອ້ ນີ້ເຈົ້າຂອງນາເພິ່ນນະ ຕູ້ພາຍ ເອົາເຂົ້າໄປໄວ້ໃນສວນເພິ່ນ ບ້ານສວນເພິ່ນ ກຳລັງເອົາເຂົ້າບາດນີ້ ໃສ່ກະສອບໄວ້. ພະແນກເອົາໃສ່ກະສອບກະໃສ່ ພະແນກຂົນກະຂົນໄປ. ຍັງອີກຍາວຢູ່ພີ່ນ້ອງ. ສຳລັບຄລິບວິດີໂອນີ້ເຮົາກະຈົບໄປກັບບັນຍາກາດຂອງເພິ່ນເອົາເຂົ້າໃສ່ກະສອບນີ້ແຫຼະພີ່ນ້ອງ. ເພາະວ່າກະຊິຈົບໝົດທັງນານີ້ ເປັນຊົ່ວໂມງແທ້ໆ. ເອົາ ຂອບອົກຂອບໃຈທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມດ້ວຍດີ. ເອົາໄວ້ເຈີກັນໃນຄລິບຕໍ່ໄປກັບປ້າວີທີ່ແດນລາວອີກເທື່ອໜຶ່ງໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຂອບໃຈ ສະບາຍດີ.